າວສຸກຊິໄປຈອບເບິ່ງງົວພີ່ນ້ອງ. ງົວຄືມັກໂດດເຂົ້າມາໃນຮົ້ວເຮົາແທ້. ຫຼາຍມື້ລຽນແລ້ວ. ຕອນນີ້ກໍເຫັນແລ້ວງົວ ມາຢືນຈອບຢູ່ນີ້ເລີຍ. ວ້າ ຢາກເຂົ້າມາຈົນມາຈອບຢູ່ ກັບລູກນ້ອຍເພິ່ນ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ແລະ ທັງຕ່າງປະເທດ. ສະບາຍດີຍາມແລງພີ່ນ້ອງ. ຕອນນີ້ສາວສຸກມານັ່ງຈອບງົວຄົນດຽວພີ່ນ້ອງ ເພາະວ່າຫຼາຍມື້ລຽນຜ່ານມານີ້ ງົວເຂົ້າມາໃນສວນເຮົາທຸກມື້ເລີຍພີ່ນ້ອງເອີຍ. ເຂົ້າມາແລ້ວກະເລາະໄປຮອດສວນຜັກ ໄປຮອດຕົ້ນໄມ້ທີ່ເຮົາປູກໄວ້ ໄປເລາະກັດໝາກສາລີ. ປາດໂທ້ ດີແຕ່ບໍ່ກັດຕົ້ນໝາກໄມ້ ກັດແຕ່ຕົ້ນໝາກສາລີ. ເຮົາມາສ້ອມຮົ້ວນະ ຫຼາຍມື້ແລ້ວພີ່ນ້ອງ ມາສ້ອມແກ່ໄມ້ມາໃສ່ ແລ້ວກະເອົາສະລາມ ເອົາໜາມມາໃສ່ຂວາງຮົ້ວໄວ້ ແຕ່ງົວກໍຍັງເຂົ້າມາໄດ້ລຽນມື້ ກໍເລີຍຊິມາຈອບເບິ່ງອີກ ວ່າເຂົ້າໄດ້ຈັ່ງໃດ. ຮົ້ວເຮົາກະເພທຸກມື້ເລີຍພີ່ນ້ອງ ບຸດໜຶ່ງພັດເຫຼັກລວດທີ່ມັດຂາດ ໄມ້ທີ່ເອົາມາສັ່ນໃສ່ກໍລົ້ມລົງ ກໍເລີຍຊິມາຈອບເບິ່ງວ່າມັນເປັນຈັ່ງໃດ. ງົວຄືຍັງເຂົ້າໄດ້ຢູ່ ເບິດງົວເຈົ້າຂອງແລ້ວພັດຍັງມາກຸ້ມໃຈນຳງົວຄົນອື່ນ. ສ້ອມແປງເທົ່າໃດກໍຍັງເຂົ້າມາໄດ້ພີ່ນ້ອງເອີຍ. ກໍຄືສາວສຸກຖ່າຍໄປເລີຍ ງົວນະ ເຫັນເພິ່ນມາຈອບຢູ່ນີ້ ຄືເພິ່ນຊິເຂົ້າມາ ເພາະວ່າເພິ່ນເຄີຍເຂົ້າ ເພິ່ນຮູ້ເນາະພີ່ນ້ອງ ເພິ່ນກໍຊິມາຈອບເຂົ້າທຸກໆມື້. ຕອນນີ້ຍ່າງມາອີກແລ້ວ ຍ່າງມາໃກ້ໆບ່ອນຮົ້ວນີ້ພີ່ນ້ອງ. ຖ້າເບິ່ງວ່າເພິ່ນຊິເຂົ້າດ້ວຍວິທີໃດ ຈອບເບິ່ງອີກ. ແລ້ວກະຮົ້ວຕີນທາງລຸ່ມກໍຖືກເງີ້ງຂຶ້ນ ບໍ່ຮູ້ວ່າມັນເງີ້ງໄດ້ແນວໃດ ເຮັດໃຫ້ງົວບຸເຂົ້າໄດ້ອີກ. ປາດ ທ່ຽວມາເບິ່ງທຸກມື້ ມາແປງທຸກມື້ ກໍຍັງເຂົ້າໄດ້ຢູ່ທຸກມື້. ມື້ນີ້ຕັ້ງຊິມາຈອບ ເພາະວ່າມື້ວານນີ້ເຂົ້າມາສອງໂຕໃຫຍ່ ເຂົ້າມາໂມງນີ້ແຫຼະພີ່ນ້ອງ ງົວນະ. ງົວໂຕນີ້ແຫຼະພີ່ນ້ອງ ມາວົນວຽນໃກ້ໆຮົ້ວອີກແລ້ວ ຢາກເຂົ້າມາໃນດິນເຮົາອີກແລ້ວ. ມື້ວານນີ້ແມ່ເພິ່ນວ່າ ຮົ້ວໂຕນີ້ແຫຼະເງີ້ງພີ່ນ້ອງ ເຮົາເອົາເຫຼັກລວດມາມັດໃສ່ແລ້ວເດ້ ຕາໜ່າງເພິ່ນຂາດເນາະ ກໍເລີຍເຂີນ ກໍເອົາໄມ້ມາຂັງປະມານນີ້ເລີຍ ທາງດ້ານນີ້. ຈົນເມື່ອຍມາສ້ອມແຊມແລ້ວພີ່ນ້ອງ ງົວຍັງເຂົ້າໄດ້ຢູ່ ໂພດແຫຼະ ໂດດເຂົ້າເລີຍໄດ໋ພີ່ນ້ອງ ເພາະວ່າຝັ່ງນັ້ນມັນເປັນດິນສູງ ເຂົາເຈົ້າຖົມດິນ ມັນກະໂດດຈຸດເຂົ້າມາເລີຍ. ຫອຍເຊີຣີພີ່ນ້ອງ ນີ້ເດ້ ໜ່ວຍນ້ອຍປະມານນີ້. ລະຫວ່າງທີ່ລໍໂໜ່ງນ້ອຍເພິ່ນມາເປັນຕາກ້ອງໃຫ້ ເພື່ອເພິ່ນແລ້ວວຽກເນາະ ຕອນນີ້ຂົ້ວຫອຍມາໄດ້ໜ້ອຍໜຶ່ງແລ້ວພີ່ນ້ອງ ແລ້ວກະໄດ້ຂຽດສອງໂຕ ຂຽດນານ້ອຍສ່ຳນີ້ເລີຍ. ຄຸບບໍ່ທັນ ຫຼາຍຢູ່ຂຽດນະ ໄງ່ຕຳເຫີບນະ ແຕ່ວ່າມັນຄຸບບໍ່ທັນ ມັນໄປໄວແຮງ. ມາເບິ່ງຫອຍທີ່ສາວສຸກໄດ້ພີ່ນ້ອງ ວ່າມີຫອຍອີ່ຫຍັງແດ່. ນີ້ເດ້ ຫອຍເຊີຣີ ແລ້ວກະຫອຍຈູບພີ່ນ້ອງ. ນີ້ເດ້ ໄດ້ປະມານນີ້. ພີ່ນ້ອງ FC ຄືຊິໄດ້ຍິນສຽງຕູ້ເນາະ ຕອນນີ້ສຽງຕູ້ຢູ່ວັດເດີພີ່ນ້ອງ. ມື້ນີ້ມີບຸນແຈກ ບຸນແຈກແມ່ເຖົ້າສາວເອັມເນາະ ເພິ່ນລົງໄປເຮັດຢູ່ວັດພີ່ນ້ອງ ແລ້ວກະມີຕູ້ເຂົາເຈົ້າເປີດ. ຜັກອັນນີ້ ແມ່ນລະວ່າໂໜ່ງຂີ້ສົ້ມດັງຂົມ. ນີ້ພີ່ນ້ອງ ພໍດີເລີຍນີ້ ໄປໄວ້ໃສ່ແກງຫອຍນີ້. ນີ້ເດ້ ຂຶ້ນມາຕາມອັນນີ້ ອັນນີ້ເຮົາກໍເອົາມາຂັງບໍ່ໃຫ້ງົວເຂົ້າພີ່ນ້ອງ. ສັງກະສີນີ້ ມື້ວານນີ້ງົວລອດເຂົ້າໃນຫວ່າງນີ້ເລີຍ. ດຸກດິກ ດຸກດິກ ຕື່ນເຈົ້າຂອງ. ເມືອກ່ອນເດີ. ບາຍບາຍ. ພິ່ນມັກອອກແຕ່ຫວ່າງຊຸ່ມໆເດ້ ຜັກອັນນີ້ ຫວ່າງແຫ້ງເພິ່ນບໍ່ໄດ້ອອກເດ້ນີ້ພີ່ນ້ອງ. ດິກໆ ເຮັດຫຍັງ ເມື່ອກີ້ນີ້ເພິ່ນເຫົ່າ. ພໍດີເພື່ອນບ້ານເພິ່ນກໍມາຄົວຂຽດຝັ່ງນັ້ນກັບຄົວຫອຍຝັ່ງນັ້ນພີ່ນ້ອງ ເມື່ອຍແລ້ວ. ຄ່ຳໆ ຊິພາແມ່ຫວາໄປເຕັ້ນໝໍລຳຊິງ. ຄ່ຳໆ ມື້ນີ້ນ້ອງນ້ອຍຊິພາແມ່ຫວາໄປເຕັ້ນໝໍລຳຊິງວ່າຊັ້ນພີ່ນ້ອງ. ໄປເບິ່ງນຳກັນເນາະ ວ່າທາງວັດເພິ່ນມີໝໍລຳຊິງບໍ່ ຫຼືວ່າລຳເລື່ອງ. ຫ້າວຂະໜາດແລ້ວ ທາງບ້ານສົມພັດເຮົາບໍ່ເຄີຍລົງໝໍລຳຊອກລຳຊິງອີ່ຫຍັງ. ສ່ວນຫຼາຍຫອຍເພິ່ນອັນນັ້ນແຫຼະ ຢາກເບິດຍາມແລ້ວເນາະ ນ້ອງນ້ອຍເນາະ. ມັນໂຫວ້ເບິດແລ້ວ. ໄດ້ແຕ່ຜັກອັນນີ້. ງົວກະເມື່ອແລ້ວຕອນນີ້ນະພີ່ນ້ອງ ງົວທີ່ມາຈອບຊິເຂົ້ານະ ເຫັນສອງສາມໂຕເນາະ ເມື່ອແລ້ວ. ໄດ້ສ້ອມແຊມທຸກປີແລ້ວ ຮົ້ວເຮົາແບບນີ້ ມີໄມ້ມີຫຍັງກະຫາມາໃສ່. ທາງນີ້ມັນເປັນດິນຕ່ຳເດ້ພີ່ນ້ອງ ຮົ້ວເຮົາມັນກະຕ່ຳ ເວລາຍາມຝົນເນາະ ມັນກະນ້ຳຖ້ວມ ນ້ຳຖ້ວມແລ້ວພໍຍາມແລ້ງມາມັນກະດອກເນາະ ນ້ອງເນາະ. ມັນດອກ ມັນຜຸພັງໄປຫັ້ນນະພີ່ນ້ອງ. ໂອ້ ສຽງເພງບໍ່ຕິດລິຂະສິດເຮົາບໍ່ເນາະພີ່ນ້ອງ. ແຖວນີ້ມັນຊຸ່ມເດ້ ສາວສຸກຈຶ່ງມາຫາແຖວນີ້. ແລ້ວກະມັນມີຫອຍເຊີຣີຫຼາຍວ່າ. ຫອຍຫຍັງນີ້? ໂອ້ ນີ້ເດ້ນ້ອງ ນີ້ເດ້ຫອຍເຊີຣີ ພີ່ນ້ອງ ໄດ້ອີກແລ້ວ. ສ່ຳນີ້ພໍດີແກງແຊບ. ເດ້ ຂຽດກະມີເດ້ ຂຽດຕາເອັກນ້ອຍໆ ຫາບໍ່ອຶດຢູ່ນີ້ ແຕ່ວ່າເຮົາຂຸບບໍ່ທັນມັນ. ພີ່ນ້ອງ ຈັກຮ້ອນບໍ່ຮ້ອນ ສາວສຸກເຫື່ອໄຫຼຂະໜາດຕອນນີ້. ມື້ນີ້ງົວເພິ່ນບໍ່ໄດ້ເຂົ້າມາ ຄັນເຮົາມາຈອບທັນນະພີ່ນ້ອງ. ເດ້ ຂຽດນະນ້ອງນ້ອຍ ນີ້ເດ້ ນີ້ພີ່ນ້ອງ ຂຽດແມ່ໄຂ່ທີ່ໂຕກຽວນ້ອງນ້ອຍຊື້ມາມື້ນະ. ເຂົາເຈົ້າຂາຍໃດກໍນ້ອງນ້ອຍ? ຖົງລະ 20. ຖົງລະ 20 ຫຼາຍຢູ່ບໍ່? ກໍພໍກິນຢູ່ ພໍກິນເນາະ. ຂຽດນີ້ແຫຼະພີ່ນ້ອງນີ້ ແຕ່ວ່າເຂົາເຈົ້າຊິໄປກວດເອົາຕາມຫ້ວຍເນາະ. ຖ້າມາຂົວແບບນີ້ຫະ ໂອ້ຍ ມັນເພື່ອຊິໄດ້ໂຕໜຶ່ງມັນເຕັ້ນໄປ. ຫອຍມັນໂຫ ມັນເນົ່າຫຼາຍຢູ່ ກາບມັນ. ສຽງຕອກໆແຕກໆນີ້ເດ້. ໂອ້ ບໍ່ໄດ້ເນົ່າຕົວນີ້. ຍິນບໍ່ພີ່ນ້ອງ? ສຽງແກສາມຊ້າ. ຄ້ຳຫົວໄວ້ກ່ອນ. ກະໜັງເຮົາມັນແຊ່ນ້ຳແລ້ວມັນກະຂາດ ມັນກະເປື່ອຍໄປເນາະນ້ອງນ້ອຍເນາະ. ງົງເລີຍພີ່ນ້ອງ ເບິ່ງແມ. ຫ້ຽນໄປເລີຍແຖວຝັ່ງນະ. ຄັນບໍ່ເອົາໄມ້ມາດາມໃສ່ແບບນີ້ນີ້ ບໍ່ໄດ້ ງົວເຂົ້າເບິດ. ຫຶ? ແມ່ນບໍ່? ບໍ່ແມ່ນຈ້ະ. ນີ້ໄດ້ຂຽດຫັ້ນນ້ອງ ເຫັນບໍ່? ນີ້ ມັນເຫີບແລ້ວບໍ່ຈັກ. ຕົວຂຽດຫຍັງ? ຂຽດນ້ອຍບໍ? ໂອ້ຍ ຫຼືວ່າຂຽດລາຍ? ມັນຊິມີຂຽດລາຍຕົວໜຶ່ງມັກເຕັ້ນໄປເຕັ້ນມາ ແຕ່ວ່າເຂົາບໍ່ໄດ້ສູ່ເອົາມາກິນ. ຄືລູກກະຕູ ຄືລູກຂຽດເຫຼືອງນີ້ນະ ຂຽດເຫຼືອງບໍ ຂຽດຫຍັງເຂົາເຈົ້າເອີ້ນ. ໄປ ພາໄປໄງເບິ່ງຂຽດອີກພີ່ນ້ອງ ໄງຫວ່າງໜຶ່ງນະ ນີ້ເດ້ ເສົາສຸກໄງແລ້ວພີ່ນ້ອງ ຂຸດບໍ່ທັນ ພໍດີເລີຍຖິ້ມອັນ ເຫີບຫີນນີ້ ດາມຕີນຮົ້ວໄວ້. ນັ້ນເດ້ ໄປແລ້ວ ໄປແລ້ວພີ່ນ້ອງ ໄວຂະໜາດ ເຫັນບໍ່? ແນມເຮົາບໍ່ທັນ ຂຽດນາກໍຫຼາຍໄດ໋ ຂຽດນາສາວສຸກໄງ ໄປເບິດ. ມີແຕ່ກ້າງຫອຍເນົ່າ. ຮ້ອນແບບນີ້ແຫຼະ ເພິ່ນໄປກວດເອົາຢູ່ທົ່ງນາ. ແມ່ນ ໄປກວດກໍຄືວ່າໄປກວດຕອນແລງໄດ໋ ນີ້ເດ້ ໄດ້ຂຽດນະນ້ອງນ້ອຍ. ແຕ່ວ່າຕ້ອງເປັນທົ່ງນາທີ່ເພິ່ນບໍ່ໄດ້ຈູດ. ນີ້ເດ້ ເຫັນບໍ່ນີ້? ເອີ ເຫັນແລ້ວ. ນີ້ເດ້ ພີ່ນ້ອງ ນີ້ເດ້ ຂຽດຕາແອັກ. ຂຽດນີ້ແຫຼະ ຂຽດນ້ອຍ ເອົາໄປແກງ ກຳລັງໄຂ່ເດ້ນີ້. ນ້ອຍໆກໍໄຂ່ ຄ້າຍໆ ມັນໃຫຍ່ສຸດແຕ່ສ່ຳນີ້ເນາະ ລູກຂຽດຂາຄຳ. ສະໄໝແຕ່ກີ້ເຮົາໄປຂຸດນະ ໄດ້ຂຽດຂາຄຳໂຕໃຫຍ່ ດຽວນີ້ຄືບໍ່ສູ່ມີ ບໍ່ແມ່ນດັບແລ້ວບໍ? ພັນດຽວກັບຂຽດນີ້ແຫຼະ. ເດ້ໆໆໆ ຮະ? ນີ້ ໃສ? ນີ້ ນີ້ ຂຽດຊາຍ. ອ້າວ ພີ່ນ້ອງ ຄິດວ່າອີ່ຫຍັງ? ຂຽດຊາຍ ໂຕນີ້ ໂຕນ້ອຍຢູ່ໄດ້ສ່ຳນີ້ກະ ເຫັນເຂົາເຈົ້າໄປກວດຄືໂຕໃຫຍ່ກວ່ານີ້. ຂຽດຊາຍກໍມີເສີຍ. ແລງໆສ່ຳນີ້ຍັງຮ້ອນຂະໜາດ ພີ່ນ້ອງເອີຍ. ຕອນເວັນນະບໍ່ຢາກໃຫ້ເວົ້າເລີຍ. ຄືຢູ່ເຕົາອົບນີ້ແຫຼະ. ແມ່ນ. ພີ່ນ້ອງ ງົວຍັງບໍ່ໄດ້ເມືອ. ໂອ້ ມາຈອບຊິເຂົ້າອີກແຫຼະ. ມາເບິ່ງພີ່ນ້ອງ ຊິໄດ້ພໍອ້ອມຢູ່ບໍ່? ບໍ່ພໍກໍເອົາໄວ້ມື້ໜ້າຂົ້ວຕື່ມຊະອີກ. ນີ້ເດ້ຜັກ ອັນນີ້ກໍຫອຍ. ເດ້ຂຽດ ພີ່ນ້ອງ. ໄດ້ສ່ຳນີ້ເລີຍ ຍັງບໍ່ພໍອ້ອມ ຕ້ອງຂົ້ວອີກເທື່ອໜຶ່ງຈຶ່ງຊິພໍ. ຕອນນີ້ກໍຄ່ຳ ຕາເວັນຕົກດິນແລ້ວພີ່ນ້ອງ. ມາຈອບເບິ່ງງົວ ມື້ນີ້ກໍຖືວ່າເຫັນງົວທີ່ວ່າມັນຊິມາຈອບເຂົ້າຮົ້ວເຮົາ. ມັນເຄີຍເຂົ້າ ມັນກະຕ້ອງມາທຸກມື້ຫັ້ນນະພີ່ນ້ອງ. ຕ້ອງມາຈອບເບິ່ງ ແລ້ວກະສັງເກດເບິ່ງວ່າເພິ່ນເຂົ້າໝ່ອງໃດ ເຮົາກະຊິໄດ້ມາສ້ອມແຊມອີກ. ສ້ອມແຊມຈົນກວ່າເພິ່ນຊິເຂົ້າບໍ່ໄດ້ພຸ້ນແຫຼະ. ແຕ່ລະປີນີ້ໄດ້ສ້ອມທຸກຈຸດ ຮົ້ວຕ້ອງໄດ້ເລາະເບິ່ງຕະຫຼອດເດ້ພີ່ນ້ອງ. ເພາະວ່າຮົ້ວເຮົາກະເຮັດມາຫຼາຍປີ ມັນກະດອກໄປບາງບ່ອນກໍເນາະ ຕ້ອງໄດ້ປ່ຽນ ຕ້ອງໄດ້ສ້ອມແຊມ. ວ່າຊິພາກັນໄປຫາຊື້ບ່ອນທີ່ເຂົາເຈົ້າຂາຍຫຼັກຮົ້ວຢູ່ເດ້ ແຕ່ຍັງບໍ່ເຫັນ. ມື້ນະແມ່ວ່າເພິ່ນເຫັນຢູ່ທາງໄປບ້ານນາແດງເນາະ ຄິດວ່າເຂົາເຈົ້າກອງຂາຍ. ຖາມເບິ່ງແລ້ວເຂົາເຈົ້າເອົາມາເຮັດຮົ້ວ ເຂົາເຈົ້າບໍ່ໄດ້ຂາຍ. ເຮົາວ່າຢາກໄດ້ມາໄວ້ເຮັດຮົ້ວ ເຮັດຄອກໄກ່ຄອກເປັດ ສ້ອມແຊມຮົ້ວນີ້ແຫຼະ ບ່ອນໃດມັນດອກເຮົາກໍເອົາໄປປ່ຽນໃສ່ ພັດບໍ່ມີ ບໍ່ເຫັນ. ສ່ວນຢູ່ດິນລວມຫັ້ນ ມັນບໍ່ມີແລ້ວ ເຂົາເຈົ້າພາກັນຕັດເອົາໄປເຮັດຖ່ານເບິດແລ້ວ ຕົ້ນໄມ້ຕົ້ນຕອກ ບໍ່ຄ່ອຍເຫຼືອ ບໍ່ຄ່ອຍມີໄມ້ມາເຮັດຮົ້ວແລ້ວດຽວນີ້ພີ່ນ້ອງເອີຍ. ກໍປະມານນີ້ເລີຍພີ່ນ້ອງ ໄດ້ໜ້ອຍດຽວ ຫອຍກະຍັງບໍ່ພໍອອບ ມື້ອື່ນຈຶ່ງມາຂົ້ວຕື່ມເນາະ. ສຳລັບຄລິບນີ້ຝາກເປັນກຳລັງໃຈໃຫ້ຄອບຄົວສາວສຸກ ໂດຍການບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງ. ສະບາຍດີ.